ໄດ້ດີແລ້ວບັດຢາກແລ່ນມາ. ໂອ້ ໃຜບັດຊິຮັບໂຕແນວນັ້ນ ເນາະ. ບໍ່ຮັບບໍ່? ໂອ້ຍ ຢ່າ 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 ມາ ອີນີ້ແຮງເຕັກເລີຍນີ້ ຈັກໜ້ອຍມັນມາ ມັນໄດ້ລູກແລ້ວມັນກໍເມືອອີກ ມັນ ໂອ້ ຖືພາ 7 ເດືອນນີ້. ຮະ. ເດືອນໜ້າເດືອນເຮືອມັນກໍໄດ້ແລ້ວນີ້. ແນວໃດອີກເນາະ ບາດ ພາກັບໃຜອີກ? ຄືພາກັບຜູ້ໃດໂຕ? ຮະ? ກັບພໍ່ຕູ້ນັ້ນບໍ່? ເອົ້າ ມັນມາ 2 ເດືອນແລ້ວມັນເມືອ ມັນລັກເມືອເດ້. ເຮັດໄດ້ຊັ້ນ. ຢ່າເອົາມັນເດ້ ເຮົາບໍ່ໄດ້ໃຫ້ມັນເມືອເນາະ. ຄັນເຮົາເວົ້າດີພັດບໍ່ມັກ ເຮົາກໍນິ້ມໄປຢູ່ ບໍ່ແມ່ນເຮົາບໍ່ນິ້ມບໍ່ບອກເນາະ. ບໍ່ຫ່ວງລູກໃນທ້ອງບໍ່ ຈັກວ່າຫຍັງ. ນີ້ຄືກັນກັບເຮົາອັນ ຄັນເພິ່ນມາ ບອກໄປເນາະ. ໄປວະ ໄປແລ້ວ ລາວກໍລົງ ພາລົງໄປບັດນີ້ ລົງໄປລະ ຜູ້ຂ້າເອງນີ້ກໍສ່ຽງ ແລ້ວກໍໄປຢູ່ໃນກົ້ນທາດ ທາດໃນວັດມັນເປັນ ຈັກຊິແມ່ນຈັກຮ້ອຍຈັກພັນເນາະ. ໂອ້ ທາດນັ້ນ ມັນກໍຫຼາຍແຫຼະເນາະ. ຮູ້ວ່າຢູ່ກົ້ນທາດບໍ່ ພໍ່ໃຫຍ່ ແນວນັ້ນ. ບັດນີ້ລະ ມັນສ່ຽງໄປຕຳຫຼວດ ມັນໄປຢູ່ໃນກົ້ນທາດເຂົາຫັ້ນ. ອັນໄຮ່ອັນນັ້ນນະ. ເຈົ້າ. ຂ້ອຍກໍສ່ຽງໄປແລ້ວນີ້ເດ້ ຂ້ອຍກໍຢູ່ໃນນີ້ເດ້ ເຂົາຊິບໍ່ຮ້າຍບໍ່ ຢູ່ໃນກົ້ນທາດເຂົານີ້. ໂອ້ຍ ຮ້າຍພີສັງວະ ຂຸດເອົາຫ້ອງເຮົາ. ມັນໄປເວົ້າ ບັດນີ້ຫຼານຊາຍລາວເປັນຕຳຫຼວດບັດນີ້. ຮ້ອຍເອກເພິ່ນໝໍນັ້ນກໍດີ ມາແລ້ວມັນກໍໂຈມອອກ ມັນເປັນທາດ ເປັນທາດຢູ່ໃດ ອັນທາດນັ້ນກໍດີ. ມັນຊົບກັນ ຊົບ ຊົບ ຊົບກັນລົງເດ້. ໂອ້ ໂອ້ ໂອ້. ບໍ່ໄດ້ຈອດດອກ ມັນກໍມາປະແມ່ນີ້ ຈອມຕົວນີ້ໄປປະແມ່ນີ້. ເອົາອອກເບິດແລ້ວ ຕົວລຸ່ມມັນນະກໍ ມັນກໍງັດອອກໄປ ມັນເປັນແທ່ງຢູ່ດອກ ງັດອອກໄປແລ້ວສ່ຽນອອກໄປນັ້ນ ໄດ້ ຕົວເອງມາຮອດຫັ້ນ ມັນກໍຂຸດລົງກໍປະມານປານນີ້ລະ. ສັບປະຫາຍແປກໂລດບັດນີ້ ມັນກໍປຸກບ້າງບ້າງ ມັນກໍດຶງຂຶ້ນມາບັດນີ້ ແລ້ວກໍຖົມມ້ຽນ ແລ້ວກໍເອົາທາດເຂົ້າໄປມ້ຽນຄືເກົ່າ. ແລ້ວກໍເອົາຂຶ້ນມາ ແລ້ວກໍເບິ່ງອັນຍາຄູໃນວັດເນາະ ໃນສະຫວັນເນາະ. ເຈົ້າ. ມັນເປັນ 20 30 ພຸ້ນ. ເບິດເທິງຕົວເທິງຍາຄູນັ້ນ ຈະມາຫຸ້ມມາເບິ່ງແລ້ວບັດນີ້. ໂອ້. ຫຸ້ມມາເບິ່ງອັນເງິນນັ້ນ. ພໍ່ໃຫຍ່ກໍຢູ່ໃນນັ້ນບໍ່ພໍ່ໃຫຍ່? ຮະ? ພໍ່ໃຫຍ່ກໍຢູ່ນັ້ນລະວະ? ເອົາ ກໍຢູ່ໃນຫັ້ນແຫຼະ ຂອງເພິ່ນກໍໃຫ້ອັນຂ້ອຍຊ່ອງຫາງ. ໂອ້ ໂອ້ ໂອ້. ພໍ່ພະໄລນັ້ນຫາງໜຶ່ງບັດນີ້ ອັນຫຼານຊາຍລາວກໍຫາງໜຶ່ງ. ເພິ່ນກໍເອົາສາມບັດນີ້. ບໍ່ ພໍ່ໃຫຍ່ ເງິນມັນເປັນໃດ ມັນໜີບກັນໄວ້ຄືບ່ວງນີ້ບໍ່? ບໍ່ແລ້ວ ເພິ່ນກໍຊ້ອນ ຊ້ອນກັນລົງ ອັນນີ້ຊັ້ນລົງໃສ່ໄຫນີ້ ເພິ່ນກໍຊັ້ນລົງນີ້ ເງິນກີບເກົ່າກໍ 20 ກີບ. ນີ້ນະ ເພິ່ນບໍ່ໄດ້ໃຫ້ດອກເງິນກີບເກົ່ານັ້ນ. ຂ້ອຍເອົາມາ ຂ້ອຍກໍຈັກຂາຍຫຼາຍປານໃດ ໄປຂາຍຢູ່ໃນສະຫວັນນີ້ແຫຼະ ເງິນນັ້ນ ຫາງ. ໂອ້. ນັ້ນນະ ໃນນັ້ນດອກ. ແຕ່ດົນແລ້ວບໍ່ພໍ່ໃຫຍ່ ເລື່ອງອັນນີ້ນະ? ໂອ້ ແຕ່ຂ້ອຍຢູ່ນຳເມຍອັນເຂົາແມ່ບັກອັນນີ້ແຫຼະ. ເປັນບ່າວແມ່ນບໍ່? ບໍ່ໄດ້ເປັນບ່າວແລ້ວ ຂ້ອຍເອົາເມຍໄດ້ລູກອັນເມຍຂ້ອຍຜູ້ນີ້ຈົນໄດ້ແປດຄົນ. ປະມານ 40 50 ປີຊ່ວງນັ້ນ. ຂ້ອຍເອົາຂຶ້ນມາແລ້ວ ຂ້ອຍເອົາອອກມາແຕ່ຖົງຂ້ອຍ. ໂອ້ຍ ແມ່ເຖົ້າວ່າ ແຕ່ກີ້ຂອງຂ້ອຍກໍມີ ຄືວ່ານີ້ນັ້ນລາວວ່າ. ແມ່ເຖົ້າບ້ານໂນນມ່ວງ. ຂອງຂ້ອຍກໍມີລູກເອີຍ ລາວວ່າແນວນີ້. ຂ້ອຍຂາຍແລ້ວນີ້ ຂ້ອຍຂາຍ 8000 ແຕ່ກີ້ນະ. 8 ກີບ 8000 ກີບນີ້ບໍ່? ແຕ່ກີ້ພຸ້ນແຫຼະ 8000 ບາດພຸ້ນໃດ. 8000 ກີບ ມັນຍາວເດ້ ບັກຄອງຫົວຊິງ ບັກກະດາວ ແບບຫົວຊ່ວງ. ກໍເຕີມໜຶ່ງເດ້ເນາະ 8000 ກີບ 8000 ບາດແຕ່ກີ້. ແປວ່າຄັນໄລ່ເປັນເງິນກີບນັ້ນ ແປວ່າ 16 ບໍ່ ຫຼື 24 ບຸ ລຸ້ນນັ້ນນະ ມັນມີລຸ້ນນ້ອຍລຸ້ນໃຫຍ່ເດ້ 12 ກີບກໍມີ. ແປວ່າ 16 ກີບກໍມີ 20 ປາຍກີບກໍມີນະ. ຢູ່ໃນອັນນັ້ນນະ. ບໍ່ນ້ອມ ບໍ່ນ້ອມ. ໃຜນະ? ບໍ່ນ້ອມ. ບໍ່ນ້ອມ ບໍ່ໄປຊອກຫາອຽນບໍ່ເອີຍ ຈະອຽນເບິດແລ້ວ. ມີນັ້ນແຫຼະ ອຽນມັນຫາກບໍ່ຈັກບ່ອນມັນຢູ່ ມັນຊິຢູ່ໃນໃສ. ແມ່ນ ເບິ່ງຮູແລ້ວເນາະ. ມັນກໍມີຮູ ມັນກໍມີອັນນັ້ນຢູ່ໃດ ມັນມີແປວຢູ່ໃດ. ແມ່ນບໍ່ພໍ່ໃຫຍ່? ເອົາແລ້ວ. ໂອ້ ເວລາກາງຄືນມັນຍາມເຢັນມັນກໍອອກມາເທິງມັນແຫຼະ ຮູມັນຫັ້ນເດ້. ເອົາແຕ່ຫົວອອກມາແມ່ນບໍ່? ມັນເອົາ ມັນຫຼໍ່ອອກມາ. ຄັນເຮົາຫາໄປນຳ ມັນເຫັນດອກ ອັນ ແປວ່າຂີ້ຕົມມັນເມືອອກຢູ່ໃນອັນຕາມອັນນັ້ນນະ. ໂອ້ ມັນແມ່ນໂລດແຫຼະນະ. ຄືແຕ່ກີ້ພໍ່ເຖົ້າໃນບ້ານລາວເອົາແຫຼມໄປຫາແທງ ໂອ້ຍ ໄດ້ມື້ໜຶ່ງສີ່ໂຕຫ້າໂຕພຸ້ນເດ້. ແມ່ນດອກ. ພໍ່ໃຫຍ່ເອີຍ ຫຼານຂໍຖາມແດ່ ເປັນໃດຄອກລົດຫະ ຄອກລົດວີໂກ້ນະ ຊິແລ້ວແລ້ວບໍ່ພໍ່ໃຫຍ່? ເອົ້າ ມື້ນີ້ນັ້ນເຂົາພັງໄດ້ແລ້ວຫະ. ຫັ້ນ ເຫັນບໍ່? ພັງແລ້ວຫາກມັນ ອັນແທ່ນມັນບໍ່ທັນແຂງແລ້ວ ເຂົາຍັງເຮັດບໍ່ໄດ້ ເຂົາວ່າມື້ອື່ນນະ. ໂອ້. ເຂົາມາເຮັດແລ້ວມື້ນີ້ນະ ຕົວເອງໃຫ້ມາເຮັດມື້ນີ້ ແປວ່າມັນອັນ ຈັກໜ້ອຍມັນຊ່ຳທ່າລ້າຫຼັງໄປແລ້ວ ຈັກໜ້ອຍມັນໂຕມັນມາບໍ່ໄດ້. ເຮົາກໍຊິເອົາລົດເຂົາມາບໍ່ໄດ້ແຫຼະ ເຮັດຊະໃຫ້ເຮົາວ່າ. ກະເທີນນັ້ນແຫຼະ ເງິນບັດເອົາໄປແຫຼະ ຫັ້ນ. ຄັນວ່າໝູ່ໂຕອັນນັ້ນແຫຼະໃຊ້ສົ່ງເຮົາວ່າ ກຳໄລເຮົາ 500,000 ໄດ້ວ່າ. ພໍ່ໃຫຍ່ ໂອ້ຍ ບືນຕາຍມາຕິ ຄືວ່າຊິເອົາງົວໃຫ້ເຂົາ ບໍ່ແມ່ນບໍ່ຕອນນັ້ນ? ບໍ່ ເອົາເງິນຈ້າງ. ເອົາເງິນຈ້າງບໍ່ ບາດນີ້ບໍ່? ເຂົາເອົາໄປແຕ່ມື້ບຸນພຸ້ນແຫຼະ ບຸນ ມັນກໍແລ້ວແຫຼະ ເຂົາກໍຕັ້ງເສົາ 3 ມື້ນີ້ ເຂົາກໍໃສ່ອັນໄມ້ຫ້ອຍມັນແມ່ນບໍ່? ໂອ້ ໃສ່ໄມ້ຫ້ອຍ ກໍໃສ່ຂີ້ຍົວລົງມາ ແລ້ວກໍເຂົາກໍມຸງ ແລ້ວເຂົາກໍກໍ່ພື້ນມັນແລ້ວ ກໍແລ້ວແຫຼະ. ໂອ້ ໃຫ້ກໍ່ສອງດ້ານນະ ກໍ່ທາງຕາເວັນອອກກັບຂ້າງເມືອງນີ້ແຫຼະ ຢ່າ ທາງນີ້ຂ້ອຍຊິເຮັດປະຕູເອົາ. ບັດເຮົາຢາກເອົາລົດອອກມາແລ້ວ ເຮົາກໍທູດປະຕູບານແລ້ວ ເຮົາກໍເອົາອອກຊັ້ນນະ. ບອກໃຫ້ຊ່າງຂຽວເຮັດເດ້ພໍ່ໃຫຍ່ ຈັ່ງໄດ້ລົດມາ ມັນບໍ່ມີໝ່ອງໄວ້ເດ້ພໍ່ໃຫຍ່. ອັນໃດ? ຕົວນັ້ນແຫຼະ. ໂອ້ຍ ເຂົາວ່າບໍ່ໃຫ້ກາຍ 5 ມື້ ເຂົາໃຫ້ແລ້ວ. ໂອ້ ໄວແທ້ນັ້ນເນາະ. ໄວໄດ໋ ເຂົາກໍບໍ່ໄດ້ຫຼາຍດອກ ສາມສີ່ຄົນນີ້ແຫຼະ ເຂົາໄປແຕ່ມື້ບຸນພຸ້ນເງິນນັ້ນ ເຂົາຈະໄດ້ເງິນຫຼິ້ນບຸນນັ້ນ. ເອົາເງິນໄປກິນເບິດແລ້ວເນາະ ພໍ່ໃຫຍ່ເນາະ. ຕົວເອງກັບຄົງຢາກໃຫ້ເຂົາເຮັດ ເອົາໃຫ້ໂລດມື້ນັ້ນ ມາເຂົາເອົາເງິນ ໂອ້ຍ ແຮງໃຫ້ໄວປານຫຍັງ. ຢາກໃຫ້ມັນແລ້ວໄວ. ໃຫ້ໝໍອິນໃຫ້ຮອດເມຍມັນອີກ 200,000 ມັນວ່າຄັນບໍ່ໃຫ້ເຮົານະ ເຮົາໃຫ້ຜົວເຮົາໄປເດີ ຈ້າງເມຍມັນອີກ 200,000 ເອົາ ຄົງຢາກໃຫ້ມັນແລ້ວນີ້. ມັນແລ້ວຊະ ແລ້ວແລ້ວ. ບັດເລື່ອງລົດເດ້ພໍ່ໃຫຍ່ ເພິ່ນຕົກລົງກັນແລ້ວບໍ່ ເລື່ອງລົດນະ? ເອົາ ໂອ້ຍ ແລ້ວແລ້ວ ມື້ນີ້ກໍໂທມາແລ້ວ ມື້ນີ້. ເພິ່ນວ່າຈັ່ງໃດພໍ່ໃຫຍ່? ຄົງວ່າອັນ ເອົາອັນໂທລະສັບນີ້ເບິ່ງເອົາເດີ ແອເດີນີ້ວ່າ ເອີ ບໍ່ຍາກດອກ ມັນເອົາເບົາເອີຍ ບໍ່ຍາກ ຂອງບັກແອນັ້ນລູກເອື້ອຍນະ. ອັນນີ້ຖຽງເຂົາກໍດີ ໜ້າປັນອອກຈາກກັນນີ້ ແລ້ວບັດນີ້ນ້ອງມັນຫັ້ນຜູ້ຊິເອົານະ ບໍ່ແມ່ນມັນດອກ ມັນບອກແລ້ວ ແຕ່ກີ້ວ່າລູກຕົວເອງ ລູກຕົວເອງແລ້ວມັນບໍ່ມີເງິນ ມັນບໍ່ຖືກກັນນະ ສີ່ຄົນພຸ້ນ. ໂອ້ ເຈົ້າ ເຈົ້າ. ຊິອອກຫຸ້ນກັນນັ້ນລະ ມັນຢ່າກໍຢ່າຊະບໍ່ ມັນຍາກໄປຊັ້ນ. ບໍ່ ພໍ່ໃຫຍ່ ຄືວ່າຊິເອົາມາແຕ່ຝັ່ງໄທພຸ້ນບໍ່ລົດນະ ຫຼືວ່າຊື້ຢູ່ຝັ່ງເຮົານີ້? ລົດນະເຂົາຊື້ແລ້ວດຽວນີ້ຮັກ. ເອົາແລ້ວ. ຈັກຊິວ່າແນວໃດ ຈັ່ງວ່າ ຄັນຊິເອົາມາແຕ່ພຸ້ນ ຄືອີ່ຄຳເວົ້າຫັ້ນແຫຼະ ມາແລ້ວເຈົ້າໄດ້ຖ່າຍອັນພວງມາໄລມັນອີກໄດ໋ພໍ່ເອີຍ ວ່າຊັ້ນ. ຄັນວ່າເຂົາອັນນັ້ນແຫຼະ ໃຫ້ເຂົາຂາຍໂລດລົດນີ້ແຫຼະ ໃຫ້ເຂົາມາຊື້ເຈົ້າຢູ່ ໃຫ້ເຈົ້າຢູ່ສະຫວັນພຸ້ນ ວ່າຊີ້ນະ. ອີນັ້ນ ອີລູກໄດ໋ນະບອກ. ຢູ່ພຸ້ນມັນພວງມາໄລຂວາເດ້ພໍ່ໃຫຍ່. ເອີ ອັນນັ້ນແຫຼະ ມັນໄດ້ປ່ຽນໄດ໋ເຂົາ. ບ້ານເຮົາພວງມາໄລຊ້າຍ. ຮັກຊື້ແລ້ວ ຊື້ນະ ຊື້ແຕ່ປີກາຍນີ້ພຸ້ນລົດຄັນນັ້ນ. ອໍ ບັກແອເວົ້າວ່າ ໂອ້ ຄັກອີ່ຫຼີໄດ໋ ວ່າຊັ້ນ ສູງລົດຄັນນີ້ວ່າ. ດີແມັກບໍ່ພໍ່ໃຫຍ່ ຢູ່ພຸ້ນນະ? ດີແມັກຫັ້ນແຫຼະ. ສີຕັບໝູ ສີມັນນັ້ນ ເຂົານິມມາໃຫ້ເບິ່ງເລີຍນະ. ໂອ້ ເຂົານິມມາແລ້ວເນາະ. ເອີ ເຂົາອັນນັ້ນມາໃຫ້ເບິ່ງແລ້ວ ເຂົາ ໂດຍ ຊວກອັນ ເປີດເນັດມາໃຫ້ເບິ່ງນີ້ເດ້ ເຂົາໂລດ. ເອີ ເອົາແຫຼະ ເອົາບໍ່ ເຂົາວ່າສີນີ້ ເຕັງວ່າບໍ່ເລືອກສີເດີ ເລືອກແຕ່ມັນຢູ່ ມັນດີ ຄັນມັນຕາຍ ເຕັງກໍບໍ່ເອົາອີກ. ໂອ້ ບອກວ່າຢ່າ ລົດຮ້າງກໍບໍ່ເອົາເດ້ເນາະພໍ່ໃຫຍ່ເນາະ. ໂຢ ເວົ້າໄດ້ບອກເນາະ. ພໍແຕ່ດີ ລຸ້ນໃໝ່ບໍ່ພໍ່ໃຫຍ່? ລົດລຸ້ນໃໝ່ບໍ່? ຈັກແລ້ວ ເຮົາກໍບໍ່ຈັກວ່າລຸ້ນໃດ ລຸ້ນໃດນະ ເຮົາບໍ່ນັ້ນດອກ ລູກຫຼານເອົາມາໃຫ້ນັ້ນ ແນວໃດກໍຢ່າມັນນະ. ເພິ່ນໄວ້ພຽງບໍ່ອັນນັ້ນ. ພໍ່ໃຫຍ່ໄດ້ໃບຂັບຂີ່ຫຍັງຮຽບຮ້ອຍແລ້ວບໍ່ພໍ່ໃຫຍ່? ເອີ ມີເບິດແລ້ວອັນນັ້ນນະ. ບໍ່ເລືອກນະ ດຽວນີ້ມັນໄດ້ມາແລ້ວຢ່າດອກ. ທີມງານກໍມີພໍ່ໃຫຍ່ ບໍ່ຍາກດອກພໍ່ໃຫຍ່ເອີຍ. ໃຫ້ໃສ່ແວ່ນໂກ້ຢູ່ທາງຫຼັງພຸ້ນແຫຼະ. ທາງຫຼັງກະບະ ໃຫ້ຂີ່ເລາະບ້ານເນາະພໍ່ໃຫຍ່ເນາະ. ເປີດແວ່ນລົງໄດ້ພໍ່ໃຫຍ່ ອັດແວ່ນບໍ່ໄດ້ເດ້ ເຂົາບໍ່ເຫັນເດ້. ຢ່າໃສ່ແວ່ນມືດເດ້ພໍ່ໃຫຍ່. ເອົາມາແມ່ນບໍ່ໄດ້ຂີ່ມັນດອກ ເອົາມາປະຈອດແມ່ນນີ້ພຸ້ນລະ ຍາມແລງຍາມໃຈພຸ້ນລະ. ໂອ້ ແມ່ນໆໆ ມັນຊິອອກໄປໃສໄດ້ຢູ່ດອກ ມັນຊິຈ້າງເຂົາເຮັດຂົວໃຫ້ອີກ. ອໍ ເລື່ອຍໄມ້ ອັນນັ້ນແຫຼະ ເວົ້າກັນກັບເຂົາມື້ນີ້ ເອົາຫວ່າງຫົກເສົານະ ເຮັດເສົາອັນນີ້ໄປແລ້ວ ເອົາເລື່ອຍໄມ້ 3 ແມັດ 2 ແມັດປາຍກໍໄດ້ແຫຼະ. ເອີ ບໍ່ໄດ້ໃຫ້ລົດໄກໄປມາ ຊິເຮັດກັບນ້ອງນີ້ ນ້ອງກໍລົດນີ້ຄືກັນ. ເອົາລົດໃຫຍ່ນີ້ບໍ່ພໍ່ໃຫຍ່? ເອົາ ລົດ ຫຼືວ່າລົດໄຖລົດຫຍັງ? ໂອ້ຍ ມັນແຮງໄດ້ແຕ່ເຫິງ ໄດ້ 3 ປີແລ້ວນ້ອງຊາຍນີ້. ອໍ ນ້ອງຊາຍອັນນີ້ ເມຍມັນຕາຍ ມັນກໍເອົາແພດດຽວນີ້ນະ ແພດໂຮງໝໍກຸ້ມນີ້. ນັ້ນ ນ້ອງຊາຍນີ້ເອົາແພດໄດ້ດຽວນີ້. ໂອ້ ເມຍມັນນະ ແປວ່າຊາວນັ້ນນັ້ນຜົວຕາຍ ໝໍນີ້ກໍເມຍຕາຍ ແລ້ວໄປເອົາກັນເລີຍເດ້ ເອົາ ແມ່ນໄດ້ 2 ເດືອນແລ້ວບໍ່ ມັນເອົາ ມື້ແລງແລ້ວມັນໄປ ມັນຂີ່ລົດອອກໄປ ໄປຢູ່ນຳເມຍມັນນະ ມື້ເຊົ້າແລ້ວມາ ໝໍນີ້ກໍດີ. ມື້ແລງແລ້ວໄປ ແຕ່ວ່າເມຍເລີກການແລ້ວໄປນະ ເລີກອອກແຕ່ອັນແພດອັນ ໂອ້ ສັກຢາຢູ່ໃນໂຮງໝໍ. ມີ FC ຜູ້ໃດຄອມເມັນມາຕະຫຼອດວ່າ ໄດ້ໃຊ້ຢາກເຫັນລົດພໍ່ໃຫຍ່ເດ້ ຢາກເຫັນລົດວີໂກ້ເດ້ວ່າ. ບໍ່ແຫຼະ ກໍເລີຍຖາມຊະ. ເອີ ຊິໄດ້ເນາະພໍ່ໃຫຍ່ເນາະ ເພິ່ນຊື້ຢູ່ໄທພຸ້ນເນາະ ເພິ່ນຊື້ກັນເນາະ. ຫາກຈັກຊິແມ່ນຄັນນັ້ນ ເຂົາຊິມາໃຫ້ຄັນນັ້ນ ບໍ່ມາຄັນນັ້ນ ບັດຊິເສຍເງິນຕື່ມກໍຢ່າເຂົາເນາະ ຂອງແນວເຂົາຊື້ແຫຼະເນາະ ເຂົາກໍເສຍຕື່ມແລ້ວ ກໍຊິຫຼາຍປານໃດ ປ່ຽນອັນນັ້ນມາຊື່. ບໍ່ແລ່ນໜັງສືອີກບໍ່ພໍ່ໃຫຍ່? ໂຍ ເຂົາແລ່ນແລ້ວ ເຂົາເອງແລ້ວເຮັດ ເປັນໜັງສືໄທມາພີ້ກໍຊິໄດ້ຍ້າຍພວງອີກ ແລ້ວກໍຊິແລ່ນໜັງສືເປັນລົດລາວອີກເດ້ບາດນີ້ເດ້. ເບິດຫຼາຍໝື່ນເດ້ພໍ່ໃຫຍ່. ຄັນວ່າມັນມີຜູ້ຊື້ຜູ້ຫຍັງແລ້ວຂາຍແລ້ວມາຊື້ໃຫ້ຢູ່ພີ້ໂລດສະບາຍ. ໂອ້ ຄືກັນເນາະ ມັນບໍ່ໄດ້ ພາສີເຮົາກໍບໍ່ໄດ້ເສຍ. ແມ່ນ ມັນເສຍຫຼາຍແນວເດ້ ມາ ຫຼາຍແນວແລ້ວ ບອກຫຼານແລ້ວນີ້. ໝໍແອເພິ່ນວ່າຢາເຂົາແລ້ວ ລະບ່າວຢາເຂົາແລ້ວ ເຂົາຕັດທຸລຽນແລ້ວນີ້ ເຂົາເອົາເມືອໃຫ້ແລ້ວ ເຈົ້າເອົາ ບໍ່ໄປຫາດອກເຮົານັ້ນ ມາໃຫ້ເຮົາຍາມໃດເຮົາກໍເອົາດອກ. ວ່າແຕ່ມັນຂີ່ໄດ້ຫຍັງໄດ້ແລ້ວເຮົາເອົາດອກ ມາແລ້ວໃຫ້ເຮົາເຮັດນັ້ນເຮັດນີ້ອີກບໍ່ໄດ້ເດ້ ຕ້ອງເວົ້າກັນແຫຼະເນາະ. ເງິນເທົ່ານັ້ນ ລົດເທົ່ານີ້ແຫຼະ ແລ້ວກັນແລ້ວກໍແລ້ວ. ສະແດງວ່າໃຫ້ມາໃຫ້ພໍ່ໃຫຍ່ປຸບໃຫ້ມັນຄົບເບິດເນາະພໍ່ໃຫຍ່ເນາະ. ເອົ້າ ບໍ່ແມ່ນມີແນວສໍ້ເນາະພໍ່ໃຫຍ່ເນາະ. ແລ້ວ ຄົບເບິດນັ້ນແລ້ວ ຍັງຂຽນໜັງສືມັນກໍແລ້ວເບິດນັ້ນແຫຼະ. ບໍ່ແມ່ນວ່າເຮົາອັນ ຖາມໄດ້ບໍ່? ຊິເອົາມາ ຂີ່ໄປໃສກໍບໍ່ໄດ້ ເອົາມາແຍງແມ່ນຢູ່ນີ້ ໂອ້ຍ ມາ 10 ຄັນກໍບໍ່ໄດ້ເອົາໄດ້ນີ້ໄດ໋ ເນາະພໍ່ໃຫຍ່. ບາດນີ້ໄດ້ລົດແລ້ວແລ້ວ ຊິເອົາເມຍອີກແລ້ວບາດນີ້ເນາະ ບໍ່ພໍ່ໃຫຍ່? ຈັກວ່າແຫຼະ ຈັກວ່າຊິເອົາເມຍກ່ອນ ຫຼືວ່າຊິໄດ້ລົດກ່ອນກໍຍັງບໍ່ຮູ້. ບໍ່ວ່າເນາະພໍ່ໃຫຍ່ເນາະ ຜູ້ສາວກໍເຫັນພໍ່ໃຫຍ່ໄດ້ລົດ ເພິ່ນຈະເອົາພໍ່ໃຫຍ່ບໍ່ໄດ້ແລ້ວ ພໍ່ໃຫຍ່ແນວນີ້ໄດ໋. ເອົາເມຍເກົ່ານັ້ນນະ ຂ້ອຍຈັ່ງວ່ານີ້ນະ ແຕ່ລະມື້ນັ້ນ ມື້ນີ້ນັ້ນຈັກເທົ່າໃດເທື່ອແລ້ວເມຍ ຂ້ອຍຈັ່ງວ່າ ເຂົາໂທມາບໍ່ພໍ່ໃຫຍ່? ໂທມານີ້ ນີ້ເດ້ ຜູ້ຢາກໄດ້ລູກນ້ອຍຫັ້ນບໍ່? ຜູ້ອຸ້ມລູກນ້ອຍມາ. ເມຍເກົ່າເປັນຈັ່ງໃດພໍ່ໃຫຍ່? ແລ້ວມີໃໝ່ແລະ ໂທແຕ່ກີ້ນັ້ນບໍ່ຕິດ ບັດນີ້ຕິດແລ້ວ. ຮັບຫຼືບໍ່ບາດນີ້? ຕິດແລ້ວ ຕິດ ເຮົາບໍ່ຮັບ. ເອົາແລ້ວ ບໍ່ ບໍ່ຫຼິ້ນຢູ່ ໂທລະສັບເຕັມ. ແມ່ນຄາເຮັດວຽກບໍ່ພໍ່ໃຫຍ່? ຈະບໍ່ ຕ້ອງບໍ່ຮັບນະ ຂ້ອຍບອກ. ໂອ້ ຢ້ານຄາເຮັດວຽກເຮັດງານເດີ. ມັນເຮັດຫຍັງ ຈັ່ງວ່າຂ້ອຍຈັ່ງວ່າເອົາແຫຼະ ນ້ອຍນີ້ ຈັ່ງວ່ານີ້ ຂ້ອຍຈັ່ງວ່າເວົ້າໄປຮັບແມ່ນຕິວ່າ ຂ້ອຍບໍ່ຫຍັງດອກ ຂ້ອຍມີເງິນມີຄຳແລ້ວ ຂ້ອຍຈະຝາກໄປໃຫ້ລູກຫັ້ນນະ ວ່າຄືອີ່ຕົນເຈົ້ານະ. ມັນກໍບໍ່ອັນນັ້ນ. ໂອ້ ພໍ່ໃຫຍ່ນີ້ໃຈດີເນາະ ພໍ່ໃຫຍ່ເນາະ. ຂ້ອຍນຳຖ່າຍໄວ້ເຄີຍລົງ ຈົນຮອດ 2000 ແລ້ວ. ນ້ອງບາດກໍຕິດ ມັນຫຼຸດນະ ບໍ່ຕິດ ລາງເທື່ອກໍເຕີດເຕີດໄປວ່ານີ້ ລາງເທື່ອກໍເຕີດ ຫຼົບໃນນັ້ນມີພໍໄດ້ ຫຼົບໃນຖັງຂະຫຍະອີກ ຫຼາຍຢ່າງ. ຫຼາຍຂັ້ນຕອນ. ນີ້ຊື່ນາງຫຸນນີ້ເດ້. ໂອ້ ຊື່ຜູ້ສາວນຳບໍ່ນະ? ຕິດຕໍ່ມາ ເມຍ ເມຍ ນາງຫູນເດ້ພໍ່ໃຫຍ່. ຫູນບໍ່? ແມ່ນແຫຼະ ນາງຫູນ ນາງຫູນຊື່ເພິ່ນນະ. ເຂົາຮ້ອງວ່າຫູນ ບ້ານເຂົາ ພວກລາວເທິງເດ້. ພໍ່ໃຫຍ່ ມີແມ່ນເພິ່ນຈະມາຢູ່ນຳບໍ່? ເອົາ ກໍມັນຢາກມານັ້ນແລ້ວດຽວນີ້ນັ້ນ. ຊິແມ່ນຝົນຕົກທາງເຂົານະ ບໍ່ພໍ່ໃຫຍ່ ຄຳເຫັນລົດວີໂກ້ພໍ່ໃຫຍ່ພັດຊິບໍ່ຢາກມາ ກະຖືກຊິບໍ່ໃຫ້ມາພຸ້ນບໍ່? ມາຕາຍກໍມານະ. ແຮງໄວເລີຍເນາະຕຸ ເງິນລົດນີ້ເນາະ. ເຂົາມາແຕ່ສີ່ຫ້າຄົນຊິຮັບໝົດບໍ່? ໄວເບິດບໍ່ຕຸ ຮັບບໍ່ໄດ້ສີ່ຫ້າຄົນ ແລ້ວເນາະ. ຮັບໄດ້ຢູ່ບໍ່ ມາສີ່ຫ້າຄົນ? 17 ຄົນຜູ້ພໍ່ໃຫຍ່ ຄັນວ່າມາໝົດເຮັດແລ້ວຊະ ຫ້າຫົກຄົນບໍ່ເຮັດໄດ້ບັດນີ້ ມັນບໍ່ ສົມມຸດວ່າລົງດຳນາບໍ່ເຕັມໄຮ່ນາບາດດຽວແລ້ວບໍ່? ພໍ່ໃຫຍ່ຊິບໍ່ໄດ້ຈ້າງເລີຍເນາະ ພໍ່ໃຫຍ່ເນາະ. ຊິຄັກບໍ່ຄັກປານຫຍັງແລ້ວເນາະ. ມາຖືກຊ່ວງແລ້ວ ຄັນ ມາຊ່ວງດຳນາໄຄຢູ່ເນາະຕຸເນາະ. ພໍ່ໃຫຍ່ກໍນັ່ງຍິ້ມ ມາຈາກກັນ ມາດຳໄຮ່ດຳນາໄຄແລ້ວບໍ່? ເອົາແຕ່ເງິນແຕ່ຈຽງຫົວ ແລ້ວໄຮ່ແລ້ວນາພາກັນມາບໍ່ແຮງແລ້ວເນາະ. ມາພີ່ຊ່າງ ເຈົ້າຫາເຫາະຫາຫອບໄປນຳເພິ່ນວ່າເບິດຈັກເງິນຈັກເທົ່າໃດລ້ານ. ບັດອັນໄດ້ຍິນຂ່າວໄດ້ດີແລ້ວບັດຢາກແລ່ນມາ. ໂອ້ ໃຜບັດຊິຮັບໂຕແນວນັ້ນ ເນາະ. ບໍ່ຮັບບໍ່? ໂອ້ຍ ຢ່າ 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 ມາ ອີນີ້ແຮງເຕັກເລີຍນີ້ ຈັກໜ້ອຍມັນມາ ມັນໄດ້ລູກແລ້ວມັນກໍເມືອອີກ ມັນຖືພາ 7 ເດືອນນີ້. ເດືອນໜ້າເດືອນເຮືອມັນກໍໄດ້ແລ້ວນີ້. ແນວໃດອີກເນາະ? ພາກັບໃຜອີກ? ຄືພາກັບຜູ້ໃດໂຕ? ຮະ? ກັບພໍ່ຕູ້ນຳບໍ່? ເອົ້າ ມັນມາ 2 ເດືອນແລ້ວມັນເມືອ ມັນລັກເມືອເດ້. ເຮັດໄດ້ຊັ້ນ ຢ່າເອົາມັນເດ້ ເຮົາບໍ່ໄດ້ໃຫ້ມັນເມືອເນາະ. ຄັນເຮົາເວົ້າດີພັດບໍ່ມັກ ເຮົາກໍນິ້ມໄປຢູ່ ບໍ່ແມ່ນເຮົາບໍ່ນິ້ມບໍ່ບອກເນາະ. ບໍ່ຫ່ວງລູກໃນທ້ອງບໍ່ ຈັກພໍ່ໃຫຍ່? ນີ້ຄືກັນກັບເຮົາອັນ ຄັນເພິ່ນມາ ບອກໄປເນາະ ເພິ່ນມາຫານີ້ ເຮົາບອກໄປວ່າ ນີ້ ເຮົາກໍບອກໄປ ຢູ່ໃນໃສໂອນນີ້ ບອກຂ້ອຍແດ່ກວ່າ ຂ້ອຍຈະຝາກເງິນໄປໃຫ້ອັນເຈົ້ານັ້ນນາ ດຽວນີ້ເວົ້ານຳຂ້ອຍເຈືອໆແດ່ກວ່າ ຂ້ອຍຄິດຮອດລູກ ຄິດຮອດເຈົ້າແດ່ກວ່າ ອັນນີ້ໃດ ດຽວນີ້ໃດ ໄດ້ກະຄິດແດ່ກວ່າ ເຮີ້ຍ ຢູ່ນຳກັນກໍຫຼາຍພ້າຫຼາຍປີ ເປັນຜົວເປັນເມຍ ຂ້ອຍກໍແຕ່ງຄັກແນ່ໄດ໋ເຈົ້າໃດ໋. ໂອ້ ຂ້ອຍຄິດຮອດເຈົ້າໃດ໋ ດຽວນີ້ນະ ດູຂ້ອຍແດ່ກວ່າ ສົງສານຂ້ອຍແດ່ກວ່າ ເຫັນວ່າກໍດີ. ເອົາເມຍເອົານັ້ນຂ້ອຍກໍປະໄປເບິດແຫຼະດຽວນີ້. ຄັນວ່າເຈົ້າ ໂອ້ ຍັງຢູ່ນຳລູກນຳຜົວແຫຼະດຽວນີ້ ຮັກຊ່ວຍແຫຼະ ບໍ່ມີຮອດ ຂ້ອຍຍັງຍິນປ້າເວົ້າແຕ່ວຽງຈັນພຸ້ນມາວ່າ ຊື້ ຊື່ຊິຫົ່ມໃຫ້ລູກເຂົາບໍ່ມີ ເຈົ້າລູກປານນັ້ນອີ່ຫຼີຫຼໍເນາະ ໃຈກຳໃຈດຳໂພດດອກ ເຈົ້ານີ້ກໍດີ. ຄັນວ່າ ໂອ້ຍ ຂ້ອຍບໍ່ມີແລ້ວ ພໍ່ນ້ອຍເອີຍ ຝາກໃຫ້ຂ້ອຍນະທອນ ຂ້ອຍກໍຊິຝາກໃຫ້ເຈົ້າຈັກ 2-3 ລ້ານ ພໍໄດ້ຊື້ຢູ່ຊື້ກິນກັບລູກນະ. ໂອ້ຍ ເຈົ້ານະບໍ່ຢາກຢູ່ແລ້ວນຳອີ່ພໍ່ນີ້ ກໍໂທມາບອກໃຫ້ຂ້ອຍໄປເອົາ ຂ້ອຍຊິປົວແປງໃໝ່ນະ ດຽວນີ້ພຸ້ນ ຂ້ອຍບໍ່ປະ ຂ້ອຍບໍ່ເອົາເຈົ້າຊື່ໆດອກ ຂ້ອຍຄຶດຮອດ ດຽວນີ້ຄຶດຮອດເຈົ້າກັບລູກຫັ້ນນະ ດຽວນີ້ຂ້ອຍສົງສານເຈົ້າ ຄຶດອີ່ຕົນເຈົ້າ ອີ່ຕົນລູກຂ້ອຍຫັ້ນນະ ເຈົ້າບໍ່ອີ່ຕົນຂ້ອຍກໍຂ້ອຍອີ່ຕົນເຈົ້າຫັ້ນນະ ດຽວນີ້ນະ. ອໍ ຊຶ້ງນີ້ເນາະພໍ່ໃຫຍ່. ແນວໃດກໍດີເດີລຸງເດີ ແນວໃດກໍດີໃຫ້ເຈົ້າຮັກຂ້ອຍແດ່ ລູກແດ່ເມຍແດ່ ທຳມະດາເດ້ ລູກເມຍ ຄຳວ່າລູກເມຍນີ້ ຂ້ອຍກໍຊິປູແປງນະ ດຽວນີ້ນະ. ໂອ້ ຄັນລາວໄດ້ຍິນແລ້ວກໍລາວຊຶ້ງເຕີບເດ້. ລາວຟັງແລ້ວບໍ່ຕູ້? ຮະ? ລາວຟັງແລ້ວບໍ່ ສຽງຕູ້ສົ່ງໄປນະ? ດຽວລາວກໍໄດ້ຍິນ. ສຽງລາວໂລດພໍ່ໃຫຍ່ ພໍ່ໃຫຍ່ລາວຕອບຢູ່ບໍ່? ຮະ? ລາວຕອບ ເບາເລໃຫ້ນຳພໍ່ແມ່ພີ່ນ້ອງ. ໂອ້ຍ ມັນຕອບ ມັນບໍ່ໄດ້ເວົ້າ. ເປີດສຽງດູ. ຟັງສຽງລາວເວົ້າທາງຜູ້ຍິງຫັ້ນນະ. ເຂົາກໍນິ້ມມາຢູ່ບໍ່ພໍ່ໃຫຍ່? ມັນນະ ຈັກ ຊິແມ່ນຈັກສາຍ ມັນໂທມານີ້ໆ ແມ່ນມັນເບິດແລ້ວນີ້ ແມ່ນເບິດ ແມ່ນ ໂອ້ 10 ກວ່າສາຍ 20 ສາຍ ວ່າອີກ 20 ນະພຸ້ນ. ຍື່ນມາທາງກ້ອງເບົາແຫຼແດ່ພໍ່ໃຫຍ່ ໃຫ້ເບິ່ງແດ່. ນີ້ ດຶງຂຶ້ນບາດນີ້ພໍ່ໃຫຍ່ ດຶງຂຶ້ນດູ. ອໍ ໂຕ ດຶງຂຶ້ນອີກ ແດງເຖືອກເລີຍເນາະ. ອໍ ແດງຈຶ່ງຄື ມັນໂທມາເລີຍ. ມັນຊິໜ້ອຍບໍ່? ດຶງຂຶ້ນອີກພໍ່ໃຫຍ່ ຍັງຢູ່ບໍ່? ມັນໜ້ອຍເດ້. ໂອ້ ປາດໂທ້ ນີ້ ເບິ່ງເອົາຫັ້ນ ລຽນປັນເຂົ້າໂພດ ໝູ່ເຈົ້າຊິເວົ້າໄດ້ ແຕ່ມັນເມືອແລ້ວ ມັນໂທມາລາງມື້ຮອດຫ້າຫົກສາຍ ຂ້ອຍກໍບໍ່ຮັບ ຂ້ອຍຢາກຮ້າຍເດ້ ຂ້ອຍໄປເບິດ 10 ລ້ານ ນຳມັນນີ້. ໂອ້ ໂອ້ ບາດນີ້ມາ ບາດນີ້ໂຕມັນຈັກໄດ້ໝູ່ ບາດນີ້ພໍ່ແມ່ບ້ານເມືອງກໍເວົ້າ ບາດນີ້ຖືພາມາເມືອແມ່ນບໍ່? ເຂົາຊິກິນຄວາຍບາດນີ້. ໂຕມັນບໍ່ມີ ດຽວມັນເຂົ້າຂາດແລງແກງຂາດໝໍ້ ຢູ່ນຳພໍ່ນຳແມ່ນັ້ນ. ແລະໝໍນິນນັ້ນ ຜູ້ໄປຂໍໃຫ້ເຮົານັ້ນ ໂອ້ຍ ເມຍເຈົ້ານີ້ຊິຕາຍແລ້ວ ອ້າຍກອນເອີຍ ດຽວນີ້ນັ້ນ ໄປຮັບຈ້າງຢູ່ອັນສວນກ້ວຍຈີນພຸ້ນ ແຕ່ລະມື້ ປະລູກໄວ້ນຳພໍ່ນຳແມ່ ເສື້ອຊິຫົ່ມກໍບໍ່ມີລູກນັ້ນ ຄວາມທຸກເຂົານັ້ນ. ເວົ້າໄປຊັ້ນແຕ່ນັ້ນນັ້ນ ໝອນຊິໝູນນີ້ນະ ຍັງຂ້ອຍພີ້ເອົາເມືອໃຫ້ 10 ໜ່ວຍ ໃນເຮືອນນັ້ນ ເອົາອັນໃບຕອງນີ້ ຍັດໃສ່ຖົງຜຸຍນີ້ ຍັດແລ້ວມັດ ໄປໝູນ ຂ້ອຍໝູນຕຳອິດຂ້ອຍຕື່ນ ສຽງຂວາບກີບເນາະ ໃບຕອງຫາວເນາະ. ແມ່ນແຫຼະ ມັນຍັງຢູ່ນີ້ ເຂັບແລ່ນເນາະພໍ່ໃຫຍ່. ທັກເມຍນະ ໃບຕອງ ໃບຕອງຫາວ ໄດ້ ໃບຕອງນີ້ຈະເອົາເຂົ້ານີ້ຕົວເອງ ມັນບໍ່ມີງິ້ວ ພໍ່ໃຫຍ່ ດີແລ້ວມັນບໍ່ຕັດໄມ້ງິ້ວມາໃຫ້ເນາະ ຈັກກໍໂຍນໃສ່ພໍ່ໃຫຍ່ແລ້ວ ບໍ່ ໝອນໄມ້ຄັກ ໝອນເນາະ ນີ້ຕາຍຄາເຮືອນເຂົາແລ້ວ ຂ້ອຍມາຄິດບໍ່ອອກ ເປັນໄງ ອັນຕູນອນນີ້ນະ ມັນບໍ່ແມ່ນຊິມີເສື້ອມີອັນນັ້ນຄືເຮົາ ເສື້ອຊິປູນອນກໍບໍ່ມີ ຈະມາເຫັນໃນເຮືອນເຮົາ ເຈົ້າມີອີ່ຫຼີເນາະ ມັນບໍ່ແມ່ນເນາະ ເຮົາມັນແຂວງສະຫວັນນີ້ ມັນບໍ່ມີດອກອັນຊິອັນປູອັນສາດນອນຄືເຂົານັ້ນ. ແມ່ນ.